ສະບາຍດີເນາະ. ມື້ນີ້ຈະມາເວົ້າອັນເລື່ອງຄາຂ້ອງໃຈຈາກອັນໂລກໂຊຊຽວເນາະ ອັນທີ່ອັນຢູ່ໃນນີ້ແມ່ນຫ້າຄົນທີ່ຕິດອອກມາຈາກຖ້ຳ ພວກທີ່ອັນລອດຊີວິດອອກມານັ້ນເນາະ. ມັນມີອັນຫຼາຍປະເດັນທີ່ເວົ້າບໍ່ຕົງກັນກັບເຮົານີ້ແລ່ນກັບມືດເນາະ ເວົ້າຄົນລະຢ່າງ ແບບວ່າສຳພາດຕອນນັ້ນຫັ້ນນະ. ດຽວນີ້ຈະອອກມາເວົ້າແບບວ່າເປັນຄວາມຈິງເລີຍເນາະ. ໜຶ່ງກໍຄືວ່າເຂົາໄປເຮັດຫຍັງຢູ່ໃນຫັ້ນ ແມ່ນວ່າທຳອິດກໍມີກຸ່ມນ້ອຍໆໜຶ່ງເຂົາໄປເອົາຕົວເຈຍ ແລ້ວມາເອົາດິນອອກມາ ແລ້ວມີຄຳ ມີແຮ່ຄຳ ເຂົາເຈົ້າໄດ້ ເຮົາກໍໄປເອົາຄຳແທ້ບັດນີ້ນະຄັບ ເຂົາໄປເອົາຄຳນຳເຂົາເຈົ້າຫັ້ນແຫຼະ ແຕ່ບັງເອີນຝົນຕົກອັດປິດຮູ ກໍເລີຍບໍ່ໄດ້ຫຍັງເນາະ ມີແຕ່ລອດຊີວິດອອກມາໄດ້. ເລື່ອງທີສອງນີ້ກໍຢູ່ໃນຫັ້ນແມ່ນວ່າເຮົາຕິດຢູ່ໃນຫັ້ນ ກິນບາງແທ້ບໍ່? ອັນນີ້ກໍກິນໜ້ອຍໜຶ່ງເນາະ ກໍທຸບມັນແຕກໜ້ອຍໜຶ່ງ ກໍບໍ່ໄດ້ກິນຫຼາຍດອກ ສັກໂປ້ມືນີ້ ຄົນລະໂປ້ມືນີ້ ແຕ່ວ່າກິນບໍ່ໄດ້ ກໍເລີຍບໍ່ກິນເນາະ ກໍກິນໜ້ອຍໜຶ່ງ. ອັນທີສາມກໍຄືວ່າມີເຂົາເຈົ້າເວົ້າວ່າ ແມ່ນນາຍທຶນຈີນຈ້າງໄປແທ້ບໍ່ເນາະ ຈ້າງໄປເອົາຄຳໃຫ້ເຂົາເຈົ້າແທ້ບໍ່? ອັນນີ້ບໍ່ມີມູນຄວາມຈິງເນາະ ຍ້ອນວ່າເຮົາທຸກ ເຮົາຢາກໄດ້ ເຮົາຈຶ່ງໄປເອົາເອງເນາະ ອັນນີ້ເນາະ ບໍ່ໄດ້ມີໃຜຈ້າງທັງສິ້ນ ເພາະເຮົາກໍຢາກໄດ້ ຢາກມີເງິນຄືກັນຫັ້ນແຫຼະ ຢາກມີເງິນໄປຊື້ຢູ່ຊື້ກິນ ຕາມຫາກິນຕາມຊົນນະບົດນີ້ແຫຼະ ເຂົາເຈົ້າໄປໄດ້ ເຂົາກໍຢາກໄດ້ຂອງເຂົານີ້ນາ ແຕ່ບັງເອີນເຮົາກໍໂຊກຮ້າຍເນາະ. ທີ່ມາເວົ້າອັນເລື່ອງຄາຂ້ອງໃຈອັນສ່ຳນີ້ແຫຼະ ໂຕອັນໃດ ໂຕຜິດພາດປະການໃດກໍຂໍໂທດຂໍອະໄພເດີ ເພາະວ່າເຮົາອັນອອກມາຈາກຖ້ຳຫັ້ນທຳອິດນີ້ ມັນກໍບໍ່ທັນມີສະຕິຫຍັງແດ່ ນັກຂ່າວກໍມາລຸມຖາມເຈາະຈີ້ມ ເຂົາຖາມ ບາງທີກໍຖາມແຕ່ແນວເຈັບໆ ແນວນັ້ນແຫຼະ ຄືຮູ້ນຳກັນນີ້ແຫຼະເນາະ. ຄວາມຈິງ ໂຕນີ້ມີມູນຄວາມຈິງ ເຮົາອັດເປັນຄລິບວິດີໂອທັງຫ້າຄົນລອດຊີວິດອອກມາເນາະ. ແລ້ວກໍກ່ອນອື່ນກໍຂໍຂອບອົກຂອບໃຈນຳທຸກທີມງານທີ່ມາຊ່ວຍເຫຼືອຂອງເຮົານີ້ແຫຼະ. ໂອ້ ຄັນບໍ່ໄດ້ ທຸກແຂວງ ບໍ່ໄດ້ທຸກຂັ້ນຕອນ ແລ້ວກໍທຸກອັນ ຂັ້ນເທິງທຸກຂັ້ນຕອນ ແລະ ຕ່າງປະເທດ ພາຍໃນປະເທດ ນັບແຕ່ພໍ່ແມ່ປະຊາຊົນນີ້ແຫຼະ ທີ່ຍາດຕິພີ່ນ້ອງເນາະ. ໂອ້ ກໍເຈີປັນໃຫ້ຊີວິດໃໝ່ກັບຂ້າພະເຈົ້ານີ້ແຫຼະ. ຄລິບສະຫຼຸບໃນການຊ່ວຍເຫຼືອຫ້າຄົນນີ້ ດຽວເຈນ້ອມຊິມາເລົ່າຕັ້ງແຕ່ຕົ້ນຈົນຈົບ ຈົນກວ່າໄດ້ຫ້າຄົນ. ສ່ວນທີ່ວ່າສອງຄົນແມ່ນເຮົາຈະດຳເນີນຊອກຕໍ່ ຕອນນີ້ແມ່ນມາຟັງອັນນ່າຫ້າຄົນກ່ອນ. ທຳອິດແມ່ນເຈນ້ອມກໍບໍ່ຄິດວ່າມັນແມ່ນແທ້ ເພາະວ່າດຽວນີ້ນະກະແສປອມມັນຫຼາຍ. ບາດນີ້ເຈນ້ອມສືບໄປສືບມາກໍຄືມັນແມ່ນຄວາມຈິງ ແລ້ວເຈນ້ອມກໍຕັດສິນໃຈຕັ້ງແຕ່ມື້ນັ້ນເລີຍວ່າ ຄັນເຂົາເຈົ້າມາຊ່ວຍເຫຼືອຄົນຕິດໃນຖ້ຳນີ້ນະ ສະແດງວ່າເຂົາເຈົ້າຈະບໍ່ມີເກີບ ແລະ ບໍ່ມີອັນນ່າອຸປະກອນຕ່າງໆ. ເຈນ້ອມກໍເລີ່ມອອກໄປຊື້ ແລ້ວກໍວາງແຜນວ່າຊິໄປມື້ໃດ. ວັນທີ 25 ນີ້ເຈນ້ອມກຳລັງເລີ່ມກຽມເຄື່ອງ ແລ້ວວັນທີ 26 ຫັ້ນເຈນ້ອມວ່າຊິເດີນທາງ ແຕ່ພໍດີທາງກູ້ໄພເພິ່ນຖ້າບໍ່ໄດ້ ເພາະວ່າເຂົາເຈົ້າຈຳເປັນຕ້ອງດູດນ້ຳຢ່າງດ່ວນ. ແລ້ວບັດນີ້ປະທານນາຍສຸກຂ້ອຍກໍເລີຍອັນນ່າບອກວ່າ ຄັນຊິມາແມ່ນເອົາໄດອາຍມາພ້ອມເດີ ແລ້ວກະເຄື່ອງສູບພ້ອມ. ເຈນ້ອມກໍເລີຍເອົາໄດໃສ່ລົດ ເອົາເຄື່ອງສູບນ້ຳໃສ່ລົດ ແລ້ວກະຊິ່ງຕັ້ງແຕ່ອັນນ່າກາງຄືນເລີຍ ເພາະວ່າເຂົາເຈົ້າຈຳເປັນແຮງ ຝົນມັນຕົກແດ່ ຢ້ານນ້ຳມັນຊິຫຼາຍ ແລະ ວິນາທີກໍຄືວິນາທີນີ້ຂ້ອຍຕ້ອງຮອດ ເພາະວ່າຄັນບໍ່ຮອດສະແດງວ່ານ້ຳມັນຊິເພີ່ມຂຶ້ນ. ແລ້ວບັດນີ້ທາງທີມງານເຮົາກໍມາຮອດຕອນອັນນ່າ 4 ໂມງເຊົ້າ ພໍດີລຸກຕັ້ງແຕ່ເຊົ້າ ເຂົາເຈົ້າກໍເອົາເຄື່ອງນະໄປໃຊ້ງານເລີຍ. ພໍດີທາງທີມງານເຮົາບໍ່ໄດ້ຫຼັບບໍ່ໄດ້ນອນນະ 7 ມື້ ກໍເອົາເຄື່ອງລົງຈາກລົດ ກໍມອບເປັນທີ່ຮຽບຮ້ອຍ. ບັດນີ້ນະ ເຈນ້ອມຄິດວ່າເຈນ້ອມມອບເຄື່ອງແລ້ວນະ ເຈນ້ອມຊິກັບ ແຕ່ເຈນ້ອມແບບມັນລຳບາກໃຈຫັ້ນນະ ຄິດວ່າ ໂອ້ຍ ຄັນຕົວເອງກັບນະ ເຄື່ອງມັນຍັງມີອັນນ່າ ສິ່ງສຳຄັນຫຼາຍໆຢ່າງນະ ຂ້ອຍຕ້ອງຢູ່. ອິດນະ ຍ່າງຂຶ້ນພູນີ້ເກືອບເສຍຊີວິດເຈົ້າ. ດຽວນີ້ນະ ອູ້ ຍ່າງລົງ ຍ່າງລົງສະບາຍ ເພາະວ່າລືມທາງແລ້ວ. ບໍ່ໄຫວອີ່ຫຼີ ເພາະວ່າເຮົາບໍ່ແມ່ນສາຍເດີນປ່າ ເຮົາແມ່ນສາຍຂັບລົດ ແລ້ວກະລຸຍຢ່າງດຽວ. ມາຮອດປຶບ ຂ້ອຍເຫັນເລີຍນະ ສະພາບເປັນຈັ່ງໃດ ວ່າເຂົາເຈົ້າຢູ່ຈັ່ງໃດ ເປັນແບບໃດ. ແລ້ວບັດນີ້ນະ ເຈນ້ອມວ່າຊິກັບ ໂອເຄ ໝັ້ນໃຈແຫຼະຊິກັບ. ມອບເຄື່ອງແລ້ວວ່າຊິກັບ ແຕ່ອ້າຍວິນກໍໂທຫາບອກວ່າໃຫ້ໄປອີກຄັ້ງ. ຂ້ອຍກໍບໍ່ລໍຊ້າ ຕ່າວລົດກັບໄປອີກຄັ້ງ ຊື້ຈັກປັ່ນໄຟ ຊື້ມາຍຸມາຍະນະ ທີ່ອ້າຍວິນມອບໝາຍໃຫ້ ແລ້ວກໍຂ້ອຍກໍອອກໄປເລີຍ. ບັດນີ້ນະ ຂ້ອຍໄປຮອດບ້ານເຂົາເຈົ້າ ເພາະວ່າຂ້ອຍຢາກຮູ້ຢາກເຫັນຫັ້ນນະ. ຂ້ອຍກໍໄປສືບເລື່ອງປະຫວັດອອກ ບັດນີ້ນະ ຈຶ່ງໄດ້ມາຮູ້ວ່າເຂົາເຈົ້ານະຢູ່ໃນຖ້ຳອອກມາບໍ່ໄດ້ ເພາະວ່າຝົນຕົກຫຼາຍ ນ້ຳມັນຈະອັດທາງເຂົ້າ ເຂົາເຈົ້າອອກມາບໍ່ໄດ້. ແຕ່ຄົນແຖວບ້ານນັ້ນເຂົາເຈົ້າເວົ້າວ່າ ປົກກະຕິເຂົາເຈົ້າກໍເຂົ້າອອກຢູ່ແລ້ວ ແຕ່ມື້ນັ້ນພັດອັນນ່າ ຝົນຕົກຫຼາຍ ມັນກໍເລີຍອອກບໍ່ໄດ້. ແລ້ວບັດນີ້ນະ ທາງເຮົາ ຫຼືວ່າທາງທີມງານ ແລ້ວກໍເລີຍລົງມືເອົາໄດດູດນ້ຳ ແລ້ວກໍເອົາອັນນ່າ ໂຕຈັກປັ່ນໄຟທີ່ໃຫຍ່ໆທີ່ເອົາມາຫັ້ນນະ ດູດນ້ຳແຫ້ງ ແລ້ວເຂົາເຈົ້າກໍອອກມາເລີຍ. ເພາະວ່າເຮົາດູດນ້ຳແຫ້ງແລ້ວ ເຂົາເຈົ້າກໍຄານອອກມາ ເພາະວ່າປົກກະຕິເຂົາເຈົ້າກໍເຂົ້າຫັ້ນນະ ນ້ຳຫັ້ນນະມັນຕັນ ເຂົາເຈົ້າກໍເລີຍອອກບໍ່ໄດ້. ໜ້າຈະບໍ່ແມ່ນແຕ່ນ້ຳຕັນ ໜ້າຈະເປັນສິ່ງທີ່ลี้ລັບທີ່ເຮົາເບິ່ງບໍ່ເຫັນແນ່. ຕອນອັນນ່າ ທັງສີ່ຄົນອອກແລ້ວ ຂ້ອຍບໍ່ໄດ້ເຫັນເຂົາເຈົ້າໃສ່ອົກຊີໃດ ເຂົາເຈົ້າແບບຍ່າງອອກມາເລີຍ ເຂົາເຈົ້າແຂງແຮງແຮງ ເພາະວ່າມັນເປັນຄົນທ້ອງຖິ່ນຫັ້ນນະ ມັນຄ້າຍແບບອີ່ພໍ່ອີ່ແມ່ເຮົານະ ແຂງແຮງແຂງແຮງໄດ໋ ແບບເຂົາເຈົ້າຢູ່ບ້ານນອກຫັ້ນນະ. ຕອນເຂົາເຈົ້າດູດນ້ຳຫັ້ນນະ ຂ້ອຍກໍນັ່ງບ່ອນເຂົາເຈົ້າດູດນ້ຳຫັ້ນແຫຼະ ແລ້ວຄືວ່ານ້ຳນີ້ມັນຄືຂຸ່ນແດ່ ມັນຄືແບບໃສແດ່ຫັ້ນນະ ເພາະວ່າເຂົາເຈົ້າຄານອອກມາຫັ້ນນະ ມັນຂຸ່ນລະມັນໃສແດ່ ຈັກໜ້ອຍພໍດີເຂົາເຈົ້າມາຮອດຫັ້ນ. ມື້ຫຼັງຫັ້ນນະ ທີມງານເຮົານະບໍ່ໄດ້ຫຼັບບໍ່ໄດ້ນອນ ກິນເຂົ້າຕາມທາງ ກິນຕົ້ມໝີ່ຕາມທາງ. ອັນນີ້ຈຸເຮົາມາຮອບທີສອງແລ້ວ ຕາງອັນນະຕູ້ປັ່ນໄຟມາໂຕນີ້ເດີ ມາຍັງບໍ່ພໍ ລົດຕີນລົດກະຮົ່ວ. ຕອນນີ້ນະ ໄປວຽງຈັນນີ້ນະ ຕ້ອງເຊັກຊ່ວງລ່າງ ແລະ ຕີນລົດຢ່າງໜັກໜ່ວງ. ຂ້ອຍຮູ້ສຶກວ່າໂຕເອງນະເຕັມທີ່ກັບງານນີ້ແຮງ. ແລ້ວບັດນັ້ນນະຍັງມີຄອມເມັນລົບໆໃດ໋. ມາຮອດປຶບ ຕື່ນເຊົ້າມາກໍມາຊື້ອຸປະກອນ ມາຊື້ເຄື່ອງຂອງຕ່າງໆ ແລະ ແບກຂຶ້ນລົງພູນີ້ນະ ພໍດີ 13 ຮອບ. ການທີ່ເຈ້ນ້ອງຊ່ວຍຄັ້ງນີ້ກໍຄືຄວາມເຕັມໃຈລ້ວນໆເລີຍ ບໍ່ໄດ້ຕ້ອງການຫຍັງ ແລະ ບໍ່ໄດ້ຕ້ອງການສິ່ງຕອບແທນຈາກອັນນະຜູ້ປະສົບໄພຫັ້ນ. ບັດນີ້ນະ ທີມງານອ້າຍສຸກກໍເອົາຈັກປັ່ນໄຟເຮົາມາຮອດທີ່ເລີຍ. ປຶບ ອ້າຍສຸກກໍນຳພາໄປຂຶ້ນຕິດຕັ້ງເລີຍວ່າຕ້ອງເຮັດແນວໃດ ເພາະວ່າບັນຫາຕອນນີ້ກໍຄືມີນ້ຳຫຼາຍ ເຂົາເຈົ້າອອກບໍ່ໄດ້ ແລະ ເຮົາຕ້ອງດູດນ້ຳໃຫ້ມັນໄດ້ຫຼາຍທີ່ສຸດ. ຈັກໜ້ອຍມັນຊິຝົນຕົກ ແລະ ນ້ຳຢູ່ໃນມັນແຮງຊິເພີ່ມ. ງານນີ້ຕ້ອງຂອບໃຈຫຼາຍໆທີມງານ ແລະ ຫຼາຍໆຄົນທີ່ສະໜັບສະໜູນ ທີ່ມາຊ່ວຍແບ່ງເບົາທຸກພາລະເຮົານີ້ນະ. ຂອບໃຈອີ່ຫຼີໃດ໋. ແລ້ວບັດນີ້ທາງເພິ່ນກໍໄດ້ວາງແຜນວ່າໃຫ້ເອົາລົດຈົກມາຈົກເປັນວັງເພື່ອຈະດູດນ້ຳອອກມາ. ແລ້ວທາງທີມງານເຮົານະ ຊ່ວຍມາຫຍັງໄດ້ກໍຊ່ວຍ ຊ່ວຍໄປເລີຍ ເພາະວ່າເຮົາເຂົ້າຖ້ຳບໍ່ໄດ້. ເວລາປະຊາຊົນເຂົາເຈົ້າເຮັດຫຍັງ ຫຼືວ່າທີມງານເຂົາເຈົ້າເຮັດຫຍັງຫັ້ນນະ ຂ້ອຍມັກຈະບອກໃຫ້ທີມງານຂ້ອຍນີ້ນະ ໄປຊ່ວຍໄປຈັບໃຫ້ເຂົາເຈົ້າຄົນລະເລັກຄົນລະນ້ອຍ. ເຮົາໄດ້ມາແລ້ວ ເຮົາຕ້ອງໄດ້ເຮັດ. ຖ່າຍຄລິບນີ້ນະ ເຈ້ນ້ອມນີ້ຖ່າຍຄລິບຢູ່ແລ້ວ ແຕ່ເຈ້ນ້ອມຖ່າຍຄລິບແລ້ວບໍ່ເຄີຍວ່າຈະສ້າງກະແສ ຫຼືວ່າສ້າງພາບ. ເຮົາລະເຮັດແທ້ທຳຈິງເລີຍ. ນີ້ແຫຼະຄົນຈິງໃຈ ຂຶ້ນກັບຫົວໃຈ ບໍ່ໄດ້ກ່ຽວກັບກົ້ນບຶງ. ເຖິງເຮົາຊິອັດຄລິບ ເຮົາກໍເຮັດແທ້ໃດ໋. ເຈົ້າບໍ່ເຊື່ອ ເຈົ້າໄປຖາມໂລດ ອັນນະ ຄົນແຖວນັ້ນນະ. ເຮົາໄປຢູ່ພຸ້ນກະ 6-7 ມື້ແລ້ວເດ້ ເຮົາໄປຢູ່ພຸ້ນນະ. ເຄື່ອງນີ້ກໍເອົາມາແຕ່ສອງໂຕ ປ່ຽນໄປປ່ຽນມາ ລວມທັງສະລິບພ້ອມ. ໄປຮອດປຶບກໍມາພົບອັນນະກັບທີມງານໃຈເຖິງໃຈ ຮຽນຮູ້ປະສົບການຫຼາຍຢ່າງ. ຕອນມານະກໍມານຳກັນ ມາສົ່ງຕູ້ປັ່ນໄຟຫັ້ນນະ ຕີນລົດຮົ່ວ ພໍດີທີ່ມີຈຸອ້າຍເພິ່ນຢູ່ນຳ. ຂ້ອຍນະຍັງບໍ່ຮູ້ການປ່ຽນຕີນລົດນະ ເຂົາເຈົ້າກໍເລີຍມາບອກນີ້ ເປັນປະສົບການອີກອັນໜຶ່ງ. ນີ້ເຮົາຍັງຂຶ້ນໄປອີກ ເພາະວ່າຈະຂຶ້ນໄປເບິ່ງທໍ່ວ່າ ທໍ່ນີ້ນະມັນໄດ້ມາດຕະຖານບໍ່ ຫຼືວ່າເຮົາຕ້ອງຊື້ໃໝ່ເພີ່ມບໍ່ ຫຼືວ່າມັນແຕກບ່ອນໃດ. ບັດນີ້ນະ ຕື່ນເຊົ້າມາກໍແບກນ້ຳຂຶ້ນຄືເກົ່າ 13 ຮອບພຸ້ນໃດ໋. ຂ້ອຍຊິລອດນັບບໍ່ແນວນີ້ ຄລິບຊິຮອດຈັກນາທີແລ້ວນີ້. ລົງມາກໍມາຊື້ເຄື່ອງອີກ. ຂ້ອຍນະມາຊື້ເຄື່ອງທຸກມື້ ເປັນອາຫານແຫ້ງ ສິ່ງທີ່ອັນນະ ໜ່ວຍງານຄົນໄທທີ່ເຂົາເຈົ້າຢາກໄດ້ຫັ້ນນະ ເຂົາເຈົ້າອັນນະ ຝາກເງິນມາກໍມອບໃຫ້ເຂົາເຈົ້າຄືເກົ່າ. ແມ່ນເງິນທີ່ເຂົາເຈົ້າໃຫ້ຂ້ອຍນະ FC ນະ ບໍ່ຕ້ອງຢ້ານວ່າຂ້ອຍຊິເອົາໄປນີ້ໄປນັ້ນນະ ຂ້ອຍບໍ່ເອົາ. ແມ່ນມັນເປັນເງິນຄົນອື່ນຂ້ອຍບໍ່ເອົາ ເພາະວ່າເຈ້ນ້ອມກະແບບທຸກແຮງ. ເອົາ ບໍ່ເປັນຫຍັງ ເຮົາຊິເອົາເຮັດຫຍັງ ຮອດມືຜູ້ປະສົບໄພ ຮອດມືອັນນະ ຄົນທີ່ອັນນະ ເຂົາເຈົ້າຕ້ອງການແທ້ໆຫັ້ນນະ ສຳຄັນແມ່ນອຸປະກອນຫັ້ນແຫຼະ. ແຕ່ດຽວນີ້ນະ ຄັນຄົນຫາສອງຄົນຫັ້ນນະ ຕ້ອງໄດ້ໃຊ້ສາຍໄຟອີກນີ້ນະ. ເຈ້ນ້ອມກະເປັນບັນຊີນະ ນັບປິ່ນໄປປິ່ນມາວ່າງົບເຮົານະຊິພໍບໍ່ ເພາະວ່າເຮົາຊື້ແຕ່ລະເທື່ອນີ້ບໍ່ມີໄດ໋ ອັນໂຕ 3 ລ້ານ 4 ລ້ານ 5 ລ້ານນີ້ພຸ້ນ ຕັ້ງແຕ່ 10 ປາຍລ້ານຂຶ້ນໄປ. ບໍ່ມີນະ ໂຕຖືກສະໄໝນີ້ນະ ໂຕໃດກໍແພງເບິດ. ຂ້ອຍບໍ່ຂໍຫຍັງຈາກຄົນທີ່ອອກຈາກຖ້ຳ ຂ້ອຍຂໍແຕ່ໃຫ້ອັນນະ ຮູ້ບຸນຄຸນເພິ່ນ ໃຫ້ເວລາຜູ້ໃຫຍ່ເຂົາເຈົ້າໄປຫາ ແມ່ນໃຫ້ຂອບໃຈເພິ່ນ ເພາະວ່າອັນນະ ເຂົາເຈົ້າກໍບໍ່ໄດ້ຫຼັບບໍ່ໄດ້ນອນໄດ໋ ທາງຜູ້ໃຫຍ່ເພິ່ນນະ ເພິ່ນກໍປະຈຳຢູ່ປາກຖ້ຳຫັ້ນ. ເຈ້ນ້ອມເຫັນນະ ເຈ້ນ້ອມ ກາງຄືນເຈ້ນ້ອມກໍຍັງຢູ່ນີ້. ອ້າຍສຸກກະເບກແຕກ ຈະເອົາອັນນະ ຄົນເຈັບ ຄົນທີ່ອອກຈາກຖ້ຳນະ ມາໃສ່ລົດ ພັດເບກແຕກຊ້ຳ ລົດເພ. ນີ້ເຮັດຈັ່ງໃດ ບັດນີ້ອ້າຍເສຍເງິນອີກແລ້ວຫັ້ນນະ. ຄົນເຈັບອອກຈາກຖ້ຳອອກມາກໍດີໃຈແລ້ວ ເຖິງບໍ່ແມ່ນພີ່ນ້ອງເຮົາ ເຮົາກໍດີໃຈ ເພາະວ່າເຮົາກໍຕັ້ງໃຈ ເປົ້າໝາຍເຮົາກໍຄືເຈົ້າຕ້ອງອອກຈາກຖ້ຳຢ່າງປອດໄພຊີ້ນະ. ອຸປະກອນຫຍັງທີ່ເຈົ້າຂາດ ແມ່ນເຮົາກະສະໜອງໃຫ້ເຈົ້າ ວ່າເຮັດແບບໃດທີ່ໃຫ້ມັນສະດວກທີ່ສຸດໃຫ້ກັບທີມງານທີ່ເຂົາເຈົ້າເຮັດຫັ້ນນະ. ເຈ້ນ້ອມກະທຸ່ມເທທີ່ສຸດວ່າ ເຈ້ຊື້ອັນນະ ໂຕໃດໃຫ້ມັນສະດວກທີ່ສຸດໃຫ້ກັບທີມງານທີ່ເຂົາເຈົ້າອັນນະ ລົງມື ແລະ ເຂົ້າຖ້ຳຫັ້ນນະ ແລະ ມັນກະປະສົບຜົນສຳເລັດ ເຖິງບໍ່ສົມບູນທີ່ບໍ່ໄດ້ເຫັນສອງຄົນຫັ້ນນະ ເຮົາກະດຳເນີນຕໍ່ ຊອກຕໍ່ ຄັນມາຂາດຫຍັງ ເຈ້ນ້ອມກະຍັງສະໜອງຄືເກົ່າ. ລະບັດນີ້ນະ ຕື່ນມາກະຍັງໄປເບິ່ງຄືເກົ່າ ໄປເບິ່ງທໍ່ວ່ານ້ຳມັນອອກບໍ່. ແນວນີ້ແຫຼະທີ່ເຈ້ນ້ອມບອກວ່າຂຶ້ນລົງ ຂຶ້ນລົງ ຂຶ້ນລົງພູຫັ້ນນະ. ນີ້ຖືວ່າເຈ້ນ້ອມຄິດດີແຮງທີ່ບໍ່ເປີດບໍລິຈາກ ເພາະວ່າ FC ນະ ມັນມີສອງແງ່ສອງມຸມ ເຖິງແບບເຮົາບໍ່ໄດ້ເອົາເງິນ ແລ້ວ FC ບາງມຸມເຂົາເຈົ້າກໍຍັງຕີລາຄາວ່າເຮົາເອົາເງິນໄປເຮັດນີ້ເຮັດນັ້ນ ທັງທີ່ຄົນທີ່ເຂົາເຈົ້າຈຳເປັນແທ້ໆ ໃຊ້ແທ້ໆຫັ້ນນະ ເຈ້ນ້ອມກໍໄດ້ອັນນະ ສະໜອງໝົດແລ້ວ. ແຕ່ດີທີ່ເຈ້ນ້ອມອັນນະ ບໍ່ເປີດບໍລິຈາກ ເຈ້ນ້ອມຈົກເງິນໂຕເອງອອກໄປ ດີແຮງ. ແຕ່ກໍຍັງມີອັນນະ ຜູ້ໃຫຍ່ໃຈດີທີ່ອັນນະ ເຂົາເຈົ້າຍັງສົມທົບນຳເຈ້ນ້ອມຢູ່ ໃຫ້ໄປຊື້ ອຸປະກອນໃຫຍ່ໆຫັ້ນແຫຼະ. ເພາະວ່າສິ່ງທີ່ເຈ້ນ້ອມຊື້ໄດ້ ເຈ້ນ້ອມກໍຊື້, ສິ່ງທີ່ເຈ້ນ້ອມຊື້ບໍ່ໄດ້ ເຈ້ນ້ອມກໍບໍ່ຊື້. ເພາະວ່າເວລາຊ່ວຍຄົນນີ້ນະ ເຈ້ນ້ອມຈະເຕືອນໃຈຕົວເອງສະເໝີວ່າ ຊ່ວຍໄດ້ແຕ່ບໍ່ໃຫ້ລຳບາກໃຈຕົວເອງ ແລະ ຄວາມດີບໍ່ຄວນສ່ຽງກັບອັນຕະລາຍ. ເວລາເຮົາຊິເຮັດຫຍັງກໍແລ້ວແຕ່ ເຮົາຢ່າຫວັງໃຫ້ໄດ້ທີໜຶ່ງ ແຕ່ເຮົາຕ້ອງເປັນຕຳນານ. ເປັນທີໜຶ່ງນີ້ນະ ເຂົາເຈົ້າຍັງສາມາດເອົາຊະນະເຮົາໄດ້ ແຕ່ເຮົາເປັນຕຳນານນີ້ນະ ມັນລົງຍາກ. ແລະ ການທີ່ໄປຊ່ວຍເຫຼືອຄັ້ງນີ້ແມ່ນເຈ້ນ້ອມດີໃຈ ແລະ ອຸ່ນໃຈອີ່ຫຼີ ເພາະວ່າໄທລ່ອງແຈ້ງຫັ້ນນະ ເຂົາເຈົ້າແບບຮອຍຍິ້ມດີ ແລະ ຄົວກິນກະແຊບ ແມ່ນແຊບແຮງ. ໄປໃສມາໃສເຂົາເຈົ້າກະຍິ້ມແຍ້ມແຈ່ມໃສ. ອັນນີ້ນະ ຂ້ອຍມັກແຮງ ໄທລ່ອງແຈ້ງນະ ແມ່ນເວົ້າມາແລ້ວກະຢາກໄດ້ຜົວເລີຍ. ແລະ ຄລິບນີ້ກະບໍ່ມີຫຍັງ ບໍ່ໄດ້ຣີວິວສິນຄ້າຫຍັງ ແຕ່ຢາກມາໃຫ້ກຳລັງໃຈ. ເຮົາຈະດຳເນີນຊອກຕໍ່ ແຕ່ຄັນເຮົາຊອກໄດ້ ຫຼືວ່າເຂົາເຈົ້າອອກມາໄດ້ ກະຈະເປັນບຸນວາສະໜາ ແຕ່ຄັນອອກບໍ່ໄດ້ກະເປັນເວນກຳ. ແມ່ນເວນກຳນີ້ ຜູ້ໃດກໍມີເວນກຳ ເຮົາຫຼີກລ່ຽງບໍ່ໄດ້ ແລະ ເຮົາກໍຕ້ອງອົດໃຈສູ້ ແລະ ລໍຖ້າຄຳຕອບດີຕໍ່ໄປເດີ. ບໍ່ຕ້ອງທໍ້ໃຈ ເພາະວ່າເຮົາຍັງບໍ່ໄດ້ເຫັນຄຳຕອບທີ່ແທ້ຈິງເດ້. ເຮົາຍັງມີຫວັງຢູ່ ຍັງມີຫວັງຫຼາຍ ແລະ ຂໍໃຫ້ເອື້ອຍກັບລູກເຂັ້ມແຂງເອົາໄວ້. ແມ່ນ ເຮົາຈະເຫັນເຂົາເຈົ້າຢ່າງແນ່ນອນ. ແລະ ສຸດທ້າຍນີ້ກໍຂອບໃຈທັງຜູ້ຫຼັກຜູ້ໃຫຍ່ ແລະ ທັງທີມງານໃຈເຖິງໃຈ ແລະ ທັງທີມງານອື່ນໆ ທີ່ຄອຍຊ່ວຍກັນ. ເຮົາຊ່ວຍກັນໝົດເລີຍ ເຮົາເກັ່ງໝົດທຸກຄົນ ບໍ່ໄດ້ແບບແຍກຢັນສັນສະທີມນະ ວ່າເຈົ້າເກັ່ງຂ້ອຍບໍ່ໄດ້ເກັ່ງ ຫຼືວ່າຂ້ອຍເກັ່ງເຈົ້າບໍ່ໄດ້ເກັ່ງ. ເຮົາເກັ່ງໝົດທຸກຄົນ ແລະ ເຮົາເຕັມທີ່ໝົດທຸກຄົນ. ແລະ ຄລິບນີ້ຈະຮັກແພງກັນ ບໍ່ໃຫ້ແບບຊັງກັນ ເຮົາຮັກແພງກັນ. ຄັນເຮົາຊັງກັນ ສະແດງວ່າເຈົ້ານີ້ນະເປັນພະຍາຄຸດ ເພາະວ່າຂ້ອຍນີ້ເປັນພະຍານາກເດ້ ເຮົາຈະຢູ່ນຳກັນບໍ່ໄດ້. ແມ່ນ ເຮົາຕ້ອງຮັກກັນໄວ້. ຄລິບນີ້ກໍຕ້ອງຂອບໃຈ ແລະ ເສຍເວລາມາຟັງຄລິບປະມານເກືອບຈັກນາທີບໍ່ຮູ້ ບໍ່ເປັນຫຍັງ. ແມ່ນ ຂະໜາດເຮົາໄປທຳນີ້ຈັກກີ່ເວທີ ເຮົາກໍຍັງອົດທົນ. ແມ່ນ ດຽວຈັ່ງ ຄັນມີໂອກາດເຈ້ນ້ອມຊິມາເວົ້າປະຫວັດໃຫ້ຟັງ. ດຽວເຈ້ນ້ອມຊິໄປເຊືອກກ່ອນ ໃຫ້ມັນໄດ້ປະຫວັດແບບຫຼອນໆ ແບບເລີດໆ ຊິມາເລົ່າໃຫ້ຟັງ. ຈັກໜ້ອຍຊິມາເລົ່າບໍ່ຖືກ ຈັກໜ້ອຍພັດຊິເວົ້າວ່າ ເອີຍ ເຈ້ນ້ອມນີ້ນະ ເວົ້າບໍ່ຖືກ ເປັນຫຍັງຕ້ອງເວົ້າແບບນີ້ ຕ້ອງເວົ້າໃຫ້ມັນຊັດເຈນ ພັດວ່ານີ້ແຫຼະ. ເຮົາແບບສາຍສືບ ເຮົາບໍ່ແມ່ນສາຍເຊືອກເດ້. ເຮົາຕ້ອງສືບໃຫ້ຮູ້ໜ້າຮູ້ຫຼັງ ຮູ້ບ່ອນໄປບ່ອນມາ ແລ້ວເຮົາຈັ່ງມາສາມາດມາເລົ່າໄດ້. ແຕ່ເຮົາຕ້ອງເຮັດ ເຮົາຈຶ່ງເລົ່າໄດ້. ນີ້ແຫຼະ ເຂົາເຈົ້າຈຶ່ງບອກວ່າ ຄັນເຮົາປະສົບຜົນສຳເລັດ ເຮົາຕ້ອງລົງມືເອງ. ຄັນເຮົາຢາກປະສົບຜົນສຳເລັດນະ ເຮົາຕ້ອງລົງມືເອງ. ບັດນີ້ນະ ເຮົາຈັ່ງຈະມີເລື່ອງເລົ່າວ່າ ເອີ ຊີວິດຂ້ອຍນະເຄີຍຜ່ານອັນນີ້ອັນນີ້ມານີ້. ຊີວິດເຮົາຕ້ອງມີເລື່ອງເລົ່າ ມັນຈັ່ງຈະເປັນຕຳນານ. ແລະ ຄລິບນີ້ບໍ່ມີຫຍັງ ແມ່ນປິດເລີຍ. ມັນໝົດແລ້ວແນວຊິເວົ້ານີ້ນະ. ເອີ ອັນນີ້ເປັນອ້າຍສຸກ ແມ່ນ ຕ້ອງປະກາດໃຫ້ໂລກຮູ້ວ່າອ້າຍສຸກນະມັນມີເມຍແລ້ວເດີ. ນີ້ແຫຼະ ໂນ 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 ຍັງບໍ່ໄດ້ສ່ຳນີ້ໄດ໋. ພໍດີຫ້າຄົນນະ ອອກມາປຶບ ພໍດີຝົນຕົກເຈົ້າ. ຝົນຕົກແຮງແທ້ແຮງວ່າ ໝົດແນວຊິເວົ້າ. ພໍດີຫ້າຄົນນີ້ຍ່າງອອກມາ ແລ້ວກະຝົນຕົກເລີຍ. ຂ້ອຍກະເວົ້າມາແລ້ວຢາກປ່ຽນເທວະດາເດ້. ຂ້ອຍອີ່ຕົນຄົນສອງຄົນຢູ່ທາງໃນ ຢ້ານນ້ຳມັນຊິເພີ່ມຂຶ້ນນະ. ຫຼືວ່າໄປເຂົ້າຮູທີ່ບ່ອນຜິດພາດເນາະ ຊອກຢູ່ຫາກິນ. ເຂົ້າໄປແລ້ວມັນມີປະມານ 20 ປາຍແມັດນະ ມັນເປັນບ່ອນເລິກກວ່າໝູ່ຢູ່ຫັ້ນເນາະ. ມັນນຳຮູເຂົ້າໄປເດ້ ແລ້ວກຽມ ແລ້ວກັບອອກມານະເນາະ ນ້ຳລະຖ້ວມນະ ບໍ່ມີທາງອອກ. ແລ້ວກ່ອນໜ້ານີ້ເຮົາກໍໄປດຸຢູ່ບໍ່? ເອີ ກໍເຄີຍໄປຢູ່ ເຄີຍສອງສາມມື້ກໍໄປ. ແຕ່ວ່າມັນ ນ້ຳກໍປົກກະຕິ ມັນບໍ່ນັ້ນເດ້ເນາະ ມັນແບບວ່າມີ ພໍແຕ່ມີຂີ້ຕົມນີ້ນະ. ສ່ວນຫຼາຍພວກເຮົາກໍຍ່າງເຂົ້າໄປ ແລ້ວກໍບ່ອນໃດແຄບກໍເລືອເຂົ້າໄປຊັ້ນຫວາ? ແມ່ນ ແມ່ນ ແມ່ນ. ໝາຍຄວາມວ່າເຮົາກໍມີຄວາມຄຸ້ນເຄີຍກັບອັນບ່ອນທີ່ເຮົາໄປດຸນີ້ແມ່ນບໍ່? ຖ້ຳນີ້ ກໍເຄີຍກໍບໍ່ເຄີຍ ແຕ່ວ່າຈື່ເນາະ ໄປ. ເຂົ້າໄປກໍບາງເທື່ອກໍມຸດກ້ອນຫີນນີ້ກໍປະມານ 2 ແມັດ 3 ແມັດກໍມີ ໄດ້ເອົາອອກມື້ເຊົ້າ. ຫຼັກໆ ແລ້ວເຮົາໄປຊອກອີ່ຫຍັງຢູ່ຫັ້ນ? ໂອ້ຍ ໄປຊອກຢູ່ຫາກິນນີ້ແຫຼະ ຊອກເກຍຊອກເອີຍນີ້ ມັນມີຖ້ຳເກຍເດ້ຢູ່ຫັ້ນເນາະ. ເຮົາລະເຂົ້າແບບວ່າເຂົ້າທາງລັດ ຄິດຊິອອກທາງນັ້ນໄດ໋ ໄປທາງນັ້ນມັນມີນ້ຳນີ້ ເຮົາລະບໍ່ເຂົ້ານະ. ເຂົ້າທາງໂຕ ເຮົາຢູ່ບ້ານນີ້ດົນປານໃດລະ? ເຮົາອະ ບ້ານທີ່ຈະໄປ ເຮົາໄປຖ້ຳ ເຂົາເອີ້ນຖ້ຳຫຍັງ? ເອີ້ນຖ້ຳຫ້ວຍຖ້ຳເຈົ້າ ເຂົາເອີ້ນ ຖ້ຳຫ້ວຍຖ້ຳເຈົ້າ. ແຕ່ວ່າມັນຢູ່ນອກເພ ເຂົາເອີ້ນ ແຕ່ຖ້ຳມັນເຂົ້າປາກອຸໂມງເຂົາກໍບໍ່ຮູ້ ໂອ້ ມີຖ້ຳເຂົ້າລະເຂົ້ານະ. ໝາຍຄວາມວ່າໄປນຳກັນນີ້ ຄືວ່າ 20 ປາຍຄົນແມ່ນບໍ່ ຫຼືວ່າຈັກຄົນໄປນຳກັນ? ບໍ່ ເຮົານີ້ໄປສາມຄົນ ສີ່ຄົນ ໄປເຈີເຂົານະ ເຈີຜູ້ໜຶ່ງຢູ່ພຸ້ນ ເຂົາກໍໄປຫາກິນນະ ເລັ່ງເຂົາອອກກ່ອນນະ ແລ້ວຜູ້ໜຶ່ງນະຢູ່ຕໍ່ ໄປຫາກິນນຳເຮົານະ. ແລ້ວບັດນີ້ຍັງເຫຼືອແຕ່ເຈັດຄົນນຳກັນບໍ່ບັດນີ້? ບໍ່ ຫ້າ ຢູ່ຫ້າຄົນ ຍັງຫ້າຄົນທີມງານເຮົາ. ແລ້ວອີກສອງຄົນນັ້ນເດ ເຂົາຮູ້ຢູ່ບໍ່ວ່າເຂົາກໍໄປນຳເຮົາ ຫຼືວ່າໄປຕ່າງຫາກ? ບໍ່ ອັນນັ້ນໄປຕ່າງຫາກແຫຼະ ກໍຊິແມ່ນບ່ອນເຮົາຄ້າງນ້ຳແຫຼະ ກ້ອງຫັ້ນນຸ່ມໄປ ເຂົາໄປ ເຂົາໄປລົງເລິກໂພດ. ເຮົາລະມີແຕ່ປະມານ 25 ແມັດນີ້ແຫຼະ ບ່ອນນ້ຳຖ້ວມ ຖ້ວມແທ້ໆ ອອກບໍ່ໄດ້. ແລ້ວເຂົານັ້ນໄປແລ້ວລະ. ແລ້ວໄລຍະທີ່ເຮົາຢູ່ຫັ້ນ ຢູ່ໃນຖ້ຳຫັ້ນນະ ເຮົາຮູ້ໂມງຮູ້ຍາມບໍ່ ແລ້ວເຮົາໄດ້ມີການຊອກຫາວິຖີທາງເພື່ອອອກແນວໃດບໍ່? ບໍ່ຮູ້ໂມງຮູ້ຍາມລະ ມີແຕ່ຊອກຫົວໄຕ້ ຊອກບ່ອນມີຮູລະ ບ່ອນກະວ່າມີລົມ ຊິມີຫຍັງຊິອອກຫັ້ນນະ ແຕ່ຊອກວິທີທາງສຸດປັນຍາ 3 ມື້ ຊອກວ່າຊິເຫັນຮາກໄມ້ ຊິເຈາະອອກ ຄັນບໍ່ເຫັນຮາກໄມ້ ຮາກຫຍັງ ເບີໄມ້ກໍບໍ່ເຫັນ ສຸດປັນຍາລະແມ່ນພາໄດ້ມານອນພັກຜ່ອນເອົາແຮງຢ່າງດຽວ ມີແຕ່ນົບພະເຈົ້າຢູ່ໃນຫັ້ນ ຊ່ວຍເຫຼືອ. ແລ້ວເຮົາກິນເຮົາຢູ່ຈັ່ງໃດລະ? ບໍ່ມີຫຍັງກິນ ຢູ່ແບບນັ້ນ ນອນ ເມື່ອຍນອນກໍລຸກນັ່ງ ເມື່ອຍນັ່ງກໍລຸກນອນຢູ່ຫັ້ນແຫຼະ ມີແຕ່ກິນນ້ຳຢ່າງດຽວ. ແຕ່ວັນທີ 19 ມາຈົນມາຮອດມື້ນີ້ເນາະ. ເຈົ້າ. ມື້ນີ້ທີ 30 ກໍເປັນ 11 ມື້. ຖ້າຫວນກັບຄືນໄດ້ຈັ່ງຊີ້ ເຮົາຍັງຊິໄປຊອກຢູ່ຫາກິນຈັ່ງຊີ້ບໍ່? ນົບເລີຍ ບໍ່ໄປອີກ. ລາບ ມີລູກຊັງລູກ ມີຫຼານຊັງຫຼານ ມີອ້າຍນ້ອງຊັງໝົດ. ໂອ້ ໂຕນີ້ບໍ່ຢາກໃຫ້ໃຜເຂົ້າລະ. ມັນເປັນບົດຮຽນເຕືອນເຮົາຈັ່ງໃດ? ແມ່ນ ເປັນບົດຮຽນເຕືອນເຮົາຄັ້ງໃຫຍ່ສຸດໃນຊີວິດ. ຈົນເຮົານີ້ປັນອອກມາມື້ນີ້ ປັນເກີດໃໝ່ ຖືວ່າທຸກໆແຂວງ ທຸກໆເມືອງ ແຕ່ຕ່າງປະເທດເນາະ ແຕ່ທາງໃດມາເນາະ ແຕ່ບໍ່ຮູ້ວ່າປະເທດໃດປະເທດໃດ ເຮົາກໍບໍ່ຮູ້ເນາະ ແຕ່ວ່າເຂົາຊ່ວຍເຫຼືອນະ ໂອ້ ເຮົາກໍດີໃຈສຸດ ໃຫ້ເຂົາບໍ່ມີໄຊອວຍພອນເຂົາ ໃຫ້ມັນ ເຂົາຈະເລີນຕໍ່ໄປ ເຂົາເບິ່ງແຍງປະຊາຊົນ ມັນສຸດຍອດສຸດເຖິງແທ້. ຄືພັກລັດຖະບານພວກເຮົານີ້ນະ ສຸມກຳລັງໃສ່ພວກທ່ານ. ກໍເຫັນໃຈສົມຄວນ ທຸກຍາກ ໂອ້ ສຸດລະ. ຄັນວ່າລັດຖະບານບໍ່ຊຸກຍູ້ຊ່ວຍອອກ ກໍຊິບໍ່ເຫັນຕາເວັນມື້ນີ້ ສົມຄວນ. ຢູ່ໃນຖ້ຳເຮົາຄິດອີ່ຫຍັງແດ່? ຄິດແຕ່ວ່າມີແຕ່ຄົນຊ່ວຍເຫຼືອໄດ້ຈັ່ງໄດ້ ດຽວນີ້ນັກດຳນ້ຳຢ່າງດຽວ. ເຮົານີ້ສຸດປັນຍາເດ້ 3 ມື້ບໍ່ມີທາງອອກ ມີແຕ່ອອກແຕ່ທາງດຽວ. ຄັນລັດຖະບານບໍ່ຊ່ວຍນີ້ມັນຢູ່ລະ ມີແຕ່ຕາຍທັງເປັນ. ມີແຕ່ຕາຍສະຖານດຽວ ເປີເຊັນໜຶ່ງກໍບໍ່ມີນະ ຄັນວ່າ ຕອນໄລຍະທີ່ເຫັນນັກດຳນ້ຳເຂົ້າມາຊ່ວຍ ເຈົ້າ ພາກັນຮູ້ສຶກຈັ່ງໃດ? ຄິດວ່າມີແຕ່ສະຖານດຽວຕາຍແນວດຽວ ສະຖານດຽວຕາຍແນ່ນອນ ພີ່ນ້ອງເອີຍ ວ່າຕາຍ ນອນກໍຕາຍ ກໍຕາຍນຳດຽວນັ້ນແຫຼະ. ພ້ອມກັນກອດຄໍ ແລ້ວກໍໄຫ້ຢູ່ຫັ້ນ ຢູ່ຫັ້ນ ພ້ອມກັນນອນ ບາງເທື່ອກໍຫຼັບ ບາງເທື່ອກໍບໍ່ຫຼັບ. ຄວາມທຸກນີ້ຄິດ ແລ້ວບັດນີ້ເຮົາອອກມາແລ້ວ ເຮົາຊິເຮັດອີ່ຫຍັງກັບອາຊີບຂອງເຮົາ? ເຮົາຊິເຮັດຕົນໂຕຈັ່ງໃດບັດນີ້? ອອກມາບັດນີ້ກໍ ໂຫ ປະຕິບັດຕົນໂຕເນາະ ເປັນຄົນດີ ໃຫ້ໄທບ້ານໄທເມືອງ ໃຫ້ພັກລັດເບິ່ງແຍງ ໂອ້ ເປັນຄົນດີ ມັນຍັງໄປເຂົ້າຮູ ຢູ່ເຮືອນຢູ່ບ້ານ ມີຫຍັງກໍກິນ ທຸກກໍຢູ່ກິນຊຸມທຸກ ມັນຍັງຊອກຂອງປ່າຂອງດົງ ລາບເລີຍຜູ້ຂ້ານີ້. ມີຄູນຄວາມຈິງຫຼາຍໆປານໃດທີ່ພວກວ່າພວກທ່ານນີ້ໄປເອົາຮ່ອນຄຳ ໄປເອົາແຮ່ຄຳ? ໂອ້ ອັນນັ້ນກໍບໍ່ໄດ້ຮ່ອນເລີຍເອີຍ ນັ້ນນະ ໄປສຳຫຼວດຊອກຢູ່ຂອງກິນແດ່ ແຕ່ຍິນເຂົາເວົ້າຢູ່ ໄປແບບນີ້ຊື່ໆນັ້ນນະ ແຕ່ວ່າຄວາມຈິງກໍມີ ເຮົາກໍບໍ່ເຄີຍປະສົບປະການປານໃດ ມີແຕ່ເລາະກວດໄປຊອກຢູ່ອັນກິນສ່ວນຫຼາຍນະ ແຕ່ມັນບັງເອີນເນາະ ມື້ອອກມັນນ້ຳມັນຂັງຫັ້ນນະ ບໍ່ຮູ້ແນວຊິວ່າ ຢູ່ ເຫັນບໍ່ ອອກມານະ ບັກຫຼາຍຄົນນະ ຢູ່ນອກນີ້ນະ. ເຫັນ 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 ໂອ້ ເຫັນມົກເຫັນໃຈນຳພັກນຳລັດຂັ້ນເທິງ ໂອ້ ທຸກໆປະເທດ ໂອ້ ເຂົາຊ່ວຍເຫຼືອນີ້ເຕັມທີ່ ກໍເຫັນໃຈເຂົາ. ນີ້ແຫຼະ ເພິ່ນວ່າເພິ່ນຊ່ວຍເຫຼືອດ້ານມະນຸດສະທຳໃຫ້ກັບພວກເຮົາ. ຄັນເພິ່ນບໍ່ຊ່ວຍນະ ໂຫ ບໍ່ມີຊີວິດລອດແທ້. ຖືວ່າຂອບໃຈຫຼາຍໆ ຂອບໃຈສຸດ ຖືວ່າປານວ່າເຂົາເກີດໃໝ່ອອກມາແລ້ວ ເຮົານີ້ເກີດໃໝ່ໆເລີຍແຫຼະ ມື້ນີ້ ຄວາມຂັ້ນເທິງເອົາໃຈໃສ່ ພັກລັດເອົາໃຈໃສ່ ຕ່າງປະເທດເອົາໃຈໃສ່ ມະນຸດຕາດຳໆ ໂອ້ ເຂົາເຈົ້າບໍ່ຊ່ວຍນະ ໂຫ ໝົດ. ຄັນວ່າໃຜເຂົ້າກໍເຕືອນໂລດ ບໍ່ຍັງໃຫ້ເຂົ້າແລ້ວ ແຕ່ເຕືອນແຕ່ແນວດຽວນີ້ ບໍ່ໃຫ້ເຂົ້າແລ້ວ. ຄືຂ້າພະເຈົ້ານີ້ ຂ້າພະເຈົ້າກໍຫຼາບຈື່ລະ ມັນຍັງເຂົ້າ ປະຊາຊົນກໍຄືດຽວຫັ້ນລະ ເພິ່ນຫຼາບ ຄືຜູ້ຂ້າອອກມານີ້ລະ ເພິ່ນຫຼາບກໍຈື່ ຄັນໃຜບໍ່ຫຼາບບໍ່ຈື່ກໍໄປກໍຫົວເຈີ ເຈີຄືຜູ້ຂ້ານີ້ກໍຫຍຸ້ງເດ້ ວ່າແນວນັ້ນ. ຄິດເບິ່ງແມ່ນເນາະວ່າລູກເມຍ ແມ່ນ ພີ່ນ້ອງຊິເປັນຈັ່ງໃດຈັ່ງຊີ້ ເນາະ ລູກເມຍຈັກເຂົາຄິດຈັ່ງໃດແນວໃດ ບໍ່ຮູ້ເລີຍ. ເຮົາກໍໄຫ້ ພໍເຮົາໄຫ້ກໍຄືເວົ້ານະ ໄຫ້ກໍບໍ່ເຫັນຟ້າເຫັນແຜ່ນເນາະ ກາງເວັນກໍກາງຄືນນະເຂົາເນາະ. ໂອ້ ຂ້າພະເຈົ້ານີ້ ໂອ້ ຫຼາບແລ້ວແຫຼະ. ເຈົ້າ.